ພີ່ນ້ອງ ມາເດີ ກິນເຂົ້າຕຳບັກຫຸ່ງມື້ນີ້ ຕຳບັກຫຸ່ງໃສ່ເຂົ້າປຸ້ນ ກິນເຂົ້າສວຍ. ມາເດີ ມາເດີ ໃຜຢາກກິນນຳຂ້ອຍ. ເຂົ້າໜຽວຮ້ອນໆ. ອອກອາຍທວນໆ ເລີຍ ເຫັນບໍ່? ໜຶ້ງໃໝ່ໆ ກັບອັນນ່າ ປີ້ງຊີ້ນ. ແຊບ. ແບບຊີ້ນນົວດີຂະໜາດ ແຊບ. ບໍ່ແມ່ນນົວແປ້ງນົວເລີຍ ເຮົາໃສ່ນ້ຳຕານ ແລ້ວກໍໃສ່ຂະນໍຫັ້ນນະ ແລ້ວກໍໃສ່ນ້ຳປາ ໃສ່ແຕ່ນ້ຳປາ ບໍ່ຕ້ອງໃສ່ເກືອ ຄັນໃສ່ເກືອແລ້ວມັນຊິແຂງ. ທັງຢາກກິນເຂົ້າ ທັງຢາກກິນເຂົ້າປຸ້ນ. ຕຳບັກຫຸ່ງໃສ່ນ້ຳປູ. ບໍ່ເວົ້າຫຍັງເລີຍ ກິນກັນເລີຍ. ມັນຊິບໍ່ກິນເຂົ້າຫຼາຍດອກ ເຂົ້າປຸ້ນເນາະ. ຫອມແດງ. ແຊບຫວາ? ຜັກຊີ ຫອມແດງຫິນຂຶ້ນດັງຄັກຂະໜາດ ແຊບ. ເປືອກໝາກນາວ ເກັບເອົາກ່ອນ. ແນະນຳວ່າຄັນຜູ້ໃດເປັນໄຂ້ນະ ຕັນດັງແລ້ວຢາກກິນແນວເຜັດໆໃຫ້ມັນສ່ວງດັງ ນີ້ຫອມແດງ ແຕ່ວ່າມັນເປັນຫອມແດງສີມ່ວງນະ. ກິນແລ້ວ ໂອ້ ຕິໂທ ໂລ່ງດັງຄັກຂະໜາດນີ້ ແຊບ. ກໍຈະກິນເຂົ້າ ວ່າຊິກິນເຂົ້າ ແຕ່ກໍບໍ່ຢາກພໍເທົ່າໃດດອກ. ເຫັນເຂົາກິນຢູ່ໃນໂທລະທັດ ເບິ່ງແຕ່ຄລິບເຂົາເຈົ້າກິນລະຢາກ. ຜັດບໍ່ແຊບ. ຫອມນ້ຳປູຫະ. ຜັກກະຫຼ່ຳກອບໆ ພ້ອມ. ຂ້າງນອກມັນສະໂນເຕັມມື້ນີ້ ສະໂນລົງມື້ວານນີ້ ຫິມະລົງມື້ວານນີ້. ປາຊອກຫາຜັກຢູ່ ມີຜັກອັນນີ້ບໍ່? ຫອມນະ. ສືບຫາ ສືບຫາວ່າເຜັດ. ຄັກບໍ່ບາດນີ້? ຄັນບໍ່ເຜັດມັນກໍບໍ່ແຊບເນາະ. ມະເຂືອນີ້ຫວານ ຫວານ ຫວານ. ຈ້ຳກັບນ້ຳຕຳບັກຫຸ່ງ ແຊບ. ຜັກຫອມປ້ອມ. ລູກສາວຂ້ອຍກຳລັງຕື່ນ. ລືມເປັນຊີ້ນງົວ. ເຜັດ. ສ່ຳນີ້ແຫຼະ. ຊິບາຍບາຍໄປກ່ອນ ເບິ່ງຕຸ້ມເຂົ້າປຸ້ນໄວ້ ຊິກິນຜູ້ດຽວ ຊິກິນເບິດ ຊິກິນຢູ່ຈັກໜ່ອຍ ແຕ່ວ່າຊິບາຍບາຍລະ ພີ່ນ້ອງລະ ໝູ່ທຸກຄົນ ມາສະບາຍດີຕອນສວຍ ຊິກິນເຂົ້າກັບຫຍັງ ຂ້ອຍຢາກກິນຕຳບັກຫຸ່ງສົ້ມໆຫຍັງວະ. ໂອ້ຍ ແຊບ ໄປກ່ອນ ບາຍບາຍ.